ສະບາຍດີພີ່ນ້ອງ, ມື້ນີ້ຈະໄປປ່າ, ມັນໜາວແລ້ວ, ບາງທີລາສທາຍ ບາງທີໄຟໂນທາຍມາໄປປີນີ້ ຊີຊັນໂຕນີ້ ຕາມມັນເນເບີອັນນີ້ກໍໄດ້ ຕາມເນເບີເຮົາຊິໄປ ທາງເຮົາຂັບໄປ ນີ້ກົກໄມ້ຫຍັງ ໃບໄມ້ຫຼອນໝົດແລ້ວ ຫຼົ່ນໝົດແລ້ວ ບົດໄປທາງລົດ ຊິຫຼອນໝົດແລ້ວ ນີ້ຢູ່ໃນເມືອງ ໃນເມືອງໃຫ້ເບິ່ງ ເມືອງກ່ອນ ໄປເບິ່ງບ້ານນອກບ້ານນາອີກ ໄປເບິ່ງຖະໜົນບລູເມົາ ຖະໜົນບລູເມົາ ຫຼາຍຍັງໄປບໍ່ໄດ້ ຢູ່ໃນເມືອງນີ້ ແມ່ນບໍ່ລະ ຢູ່ໃນເມືອງຕົວນີ້ນະ ຢູ່ໃນເມືອງ ເພາະວ່າຕົວສາມ ຢາກຜ່ານ ຢູ່ຫຼັງ ປີກົກນີ້ກໍແຮງງາມ ອັນນີ້ ກາເຟສະຕາບັກ ເຊົ້າວັນເສົາເດ້ນີ້ ສ່ຳນີ້ ເຮົາຊິເອົາຄລິບໜຶ່ງຢູ່ໃນເມືອງອັນນີ້ນະ ແລ້ວຄິວລະບາດ ເຮົາຈົບລະ ໃຫ້ມັນພໍຫອມປາກຫອມຄໍເອົາ ເພາະນັ້ນເດີພີ່ນ້ອງ ເຮົາຈະຖ່າຍອີກບໍ່ຮອດປ່າ ພໍຫອມປາກຫອມຄໍ ອັນນີ້ໄຮເວຢູ່ນີ້ ເຮົາຊິລົງໄຮເວແລ້ວ ເຮົາກໍຊິໄປອັນເຂົ້າປ່າ ມີແຕ່ເຂົ້າປ່າ ເພາະວ່າອັນນີ້ມັນເລາະເດ້ ມັນເລາະຊິລົງໄຮເວ ໄຮເວມັນມີແຕ່ປິດ ໄຮເວ 94 ໄຮເວ 94 ເຮົາຊິໄປແວັດເນາະ ຢູ່ອາເມລິກາທີແລກເຂົາບໍ່ຈັກຮອດທາງແວັດ ເຂົາບໍ່ຈັກຮອດທາງຊາວ ເຂົາບໍ່ຈັກຮອດນອດ ບໍ່ຈັກທາງໄປທາງມາເລີຍ ແຕ່ກີ້ຂ້ອຍມາໃໝ່ ຂ້ອຍນັ່ງເຮືອນໄປໃສຂ້ອຍກໍຢ້ານແຕ່ຫຼົງ ຈັກຊາວ ເຂົາບໍ່ຈັກນອດ ເມືອງລາວເຮົາຍັງຮູ້ໄດ໋ ຊາວຊິວເຮົາຢູ່ໃນນ້ຳ ຢູ່ໃນແມ່ນ້ຳ ເຈົ້າຮູ້ບໍ່ລູກຊາວ ຄັນນັ້ນນ້ຳ ເຈົ້າຈັກວ່າມັນເປັນແນວໃດ ເນາະ ເຂົາ ເຮົາຢູ່ໃນສາຍຫ້ວຍ ແປວ່ານ້ຳໄຫຼລົງມາທາງໃດແມ່ນທາງນັ້ນ ໄຫຼລົງມາທາງໃດແມ່ນທາງນັ້ນເໜືອ ອໍ ຄັນວ່ານ້ຳຕົກລົງມາມັນເປັນທາງໃຕ້ ເບິ່ງນ້ຳໄດ໋ ເບິ່ງນ້ຳເອົາ ເຫັນບໍ່ ຜູ້ເຖົ້າຢູ່ເມືອງລາວເຂົາເຈົ້າເພິ່ນບໍ່ໄດ້ຮູ້ຈັກຫຍັງ ເຫັນບໍ່ ເພິ່ນຊຳນານ ເພິ່ນສອນເຮົາ ເພິ່ນແນວນັ້ນນີ້ ແທ້ຈິງເພິ່ນຮູ້ກວ່າເຮົາອີກເດ້ ບາດເດັກນ້ອຍກໍຮູ້ຈັກນຳໜັງສື ເພິ່ນບໍ່ຮູ້ຈັກນຳໃນແມ່ນ້ຳແມ່ໃນ ເຫັນບໍ່ ເພິ່ນຮູ້ຈັກຮອດທ່ຽງ ນັ້ນລະ ເອົາ ບາຍບາຍລູກ ໂອເຄ ບາຍບາຍພີ່ນ້ອງ ຖ້າເບິ່ງໃນປ່າ ໃນປ່າມັນຊິມີຄລິບໃໝ່ ໂຕນີ້ຄລິບດຽວລູກ ໂຕນີ້ຄລິບດຽວ ໂອເຄ ໂອເຄ ບາຍ ໂອເຄ thank you ອະນຸວັດ ໂອເຄ ບາຍບາຍ ແລະ ພີ່ນ້ອງຢູ່ໃນໄຮເວ ເລື່ອງຂອງກົກໄມ້ໃນທາງໄຮເວໃນທາງຂ້າງ ທາງຂ້າງບົດເມືອງ ແຕ່ກົກໄມ້ຕາຍນະ ຫາກມັນໄວຕາຍ ກົກໄມ້ຫາກໃບໄມ້ມັນຫຼົ່ນໝົດ ແຕ່ຄືສ່ຳມັນຕາຍ ແຕ່ຈິງໄວຕາຍ ໄມ້ມັນຫຼົ່ນຊື່ ແລ້ວຍາມນັ້ນກໍຂຶ້ນມາຄືເກົ່າ ຂຶ້ນມາຄືເກົ່າ ຂຽວບໍ່ພຽງ ມັນກໍຄື ຄັນຢູ່ເມືອງລາວບ້ານແມ່ ເຈົ້າບໍ່ເຫັນດອກແມ່ ເຫັນຄັນເປັນແນວນີ້ລະແປວ່າກົກໄມ້ຕາຍ ຄັນກົກຈິກກົກຮັງມັນກໍບໍ່ຕາຍ ມັນກໍເປັນແນວນີ້ອີກ ກົກຈິກກົກຮັງລູກ ບັດຍາມນັ້ນກໍດອກຂຶ້ນມາຫອມ ຍາມເພິ່ນຟ້ອນຜີໝໍກໍໄປເອົາ ເພິ່ນຟ້ອນເດືອນ 4 ເດືອນ 4 ຫຼືເດືອນ 5 ເພິ່ນຟ້ອນຜີໝໍ ໄປເອົາມາໃຫ້ເພິ່ນນັ້ນນະ ໃຫ້ເພິ່ນຄ້ອງໃສ່ຫົວ ອັນນີ້ເບິ່ງໜ້ອຍແລ້ວ ຄູ່ມື້ນີ້ຟ້ອນຜີໝໍກັນ ໃນເຮືອນລູກບອກ ເຂົາເຈົ້າບໍ່ແຖວເຮືອນ ແຖວເຮືອນ ແຖວຕະຫຼາດ ຕະຫຼາດນີ້ມາແຖວເມືອງນູເບີລິນ ນີ້ ຕາມເຮືອນຕາມໄຮເວແຫຼະ ທາງໄຮເວ ຕ່າງປະເທດເປັນອັນນີ້ໄດ໋ ອັນນັ້ນກໍສະໂນຕົກອີກ ໄປຕາມຄົນບໍ່ມີ ແຕ່ປາມ ປາມເຂົາ. ໂອເຄ ຂອບໃຈທຸກຄົນເດີ ພີ່ນ້ອງເດີ ຂາຍໃນໄຮເວ. ໂອເຄ ບາຍບາຍ. ດຽວນີ້ພີ່ນ້ອງ ດຽວເບິ່ງຟາມເຂົາຢຽບ ຕົວນີ້ໄວ້ເປັນເຂົາຢຽບ ຄອນມີຫຍັງໝົດຢູ່ ບໍ່ກ່ຽວແລ້ວ ບໍ່ກ່ຽວ. ເອົາເດ້ ເດ້ ຕົວນີ້ ຕົວນີ້ດີຂ້ອຍວ່າ ບາດນະ ເຂົາຢຽບ ໂປຣເນັກເຊຍ ເອົາໄປຂາຍແລ້ວຂອງໝົດໃນນີ້. ແມ່ວ່າມັນຫຼ້າ ມັນຫຼ້ານະ ຄອນຫຼ້ານະ ຕົວນີ້ກໍເລີຍ ອັນນັ້ນເຂົາເລີຍຍັງບໍ່ຢຽບ. ອັນນັ້ນເຈົ້າໜ້າທີ່ກໍຢຽບລົງເຮັດນະ ປຸຍ. ອັນນີ້ຫຼັງງານເຂົາເອົາແລ້ວ ອັນນີ້ເຂົາຢຽບແລ້ວຫຼັງງານ. ປະເທດອາເມລິກາ ພີ່ນ້ອງເອີຍ ເຂົາກໍຊິປູກກິນກໍປູກໄວ້ ມັນບໍ່ງາມແລ້ວ ເຂົາກໍຢຽບລົງ ມັນເປັນປຸຍເປັນຜີຢູ່ໃນນີ້ ເປັນຝຸ່ນ. ພາກນີ້ ເບິ່ງພາກນີ້ ພາກນີ້ກໍຍັງບໍ່ຢຽບ. ຄືຄຣິສມາດ. ຫຼືວ່າທົ່ງ ນັ້ນຄືທົ່ງບ້ານນາແມ່ ບ້ານແມ່ເພິ່ນຊິກວ້າງທົ່ງ. ໂອ້ຍ ໂອ້ຍ ບັດນີ້ແມ່ນຫຍ້າ ກ້ອນຫຍ້າ. Honey Creek ເດນີ້ ມີພຽວຢູ່. ໃຜວ່າຕົງນີ້ ບໍ່ວິດ Honey Creek ລະ ອັນນີ້ Maple ແມ່ນນີ້ບໍ່? ເຂົານີ້ລ້ຽວ ເຂົານີ້ພຸ້ນ ລົດເຂົາຢຽບ ເຫັນບໍ່ພຸ້ນ ລົດເຂົາຢຽບຢູ່ພຸ້ນ ເບິ່ງ ເຫັນບໍ່ ລົດເຂົາຢຽບ. ເຂົາຢຽບ ເຂົາຫຍັງ ເຂົາໄຖເດ້. ເຂົາໄຖ ເຂົາໄຖປີນອັນທີ່ດິນ ດິນໄວ້. ອໍ ເດ້ ຕົວມາຊີນ ຊີນມັນ ເບິ່ງແນ່ ໄຖບ້ານ ບ້ານເຮົາມັນມີໄຖດຽວເນາະ ຢູ່ນີ້ມັນໂອ ໄປເຂົ້ານາໄຮ່ໜຶ່ງກໍພໍດີໝົດເລີຍ. ມັນໂພດເບີ ໄຖໃຫ້ມັນ ເຮົາບໍ່ໃຫ້ມັນທັບໄວ້ລູກ ໃຫ້ມັນພົ້ນຈາກລູກ. ນີ້ ຂ້າງນີ້ກໍ ມັນບໍ່ເປື່ອຍງ່າຍ. ຂ້າງນີ້ກໍໄຖ ໄຖເຂົາບໍ່ປີ້ນໄດ໋ ຢູ່ເມືອງລາວເຮົາໄປປີ້ນແລ້ວຂີ້ດິນອັນ ບາດນີ້ຫຍ້າມັນເອົາເກີດຂຶ້ນມານີ້ ເຂົາບໍ່ໃຫ້ມັນ ຂີ້ດິນໃຫ້ມັນຮາກມັນຫຼຸດອອກ ຫຼຸດອອກແລ້ວເຂົາກໍອັນນັ້ນ ເຫັນຈະໄດ້ຜູ້ເຖົ້າຂັບລົດ ເຮົາບໍ່ເຫັນ ຈົນວ່າເຮົາຫຍັບມາໃກ້ໆແລ້ວຈັ່ງເຫັນ. ອັນນີ້ເຮົາປີ້ນແລ້ວມັນມີຫຍ້າຂຶ້ນເທິງ ເພາະວ່າຮາກຫຍ້າຕາຍແລ້ວ ບາດນີ້ເຈົ້າຂຶ້ນມາແດດຖືກເຈົ້າກະຕາຍແມ່ນບໍ່? ນີ້ ເອົາລູກ ບາຍ ພໍຫອມປາກຫອມຄໍ. ໂອເຄ ດຽວ ໃຫ້ເບິ່ງ ດຽວພໍຫອມປາກຫອມຄໍກ່ອນຈະໄປເຂົ້າດົງ. ໂອເຄ ຕົວນີ້ມັນມີຫຍ້ານີ້ເດ້ລູກເອີຍ ໃຫ້ເບິ່ງອີກ ນີ້ເດີ່ນ ອັນນີ້ເປັນເດີ່ນຫຍ້າ ໃຫ້ເບິ່ງ ເປັດ ຈັດ ພີ່ນ້ອງເອີຍ ເປັດບໍ່? ອັນນີ້ກໍຊິມາເຂົ້າປ່າ ເພິ່ນມາໃຫ້ເບິ່ງອີກເດີພີ່ນ້ອງ ວ່າຊິບ່າຍຍັງມາໃຫ້ເບິ່ງອີກ. ປ່າ ອັນນີ້ພໍກັນແດ່. ອໍ ຈັກໜ້ອຍຍາມສະໂນນີ້ມັນຊິໄດ້ເບິ່ງແຕ່ໃນເຮືອນເດ້ບາດນີ້ ມື້ນັ້ນກໍສະໂນຕົກຈັ່ງຊີ້ ພີ່ນະແປວ່າບໍ່ໃຫ້ມາເດ້ບາດນີ້ ບໍ່ໃຫ້ມາໃຫ້ເບິ່ງ ເລີຍມາໃຫ້ເບິ່ງຕໍ່. ມາເບິ່ງນີ້ ວັນພຸດ ທາງບ້ານນອກ ພີ່ນ້ອງເອີຍ. ທີ່ນອກບ້ານນາ ວ່າສາຍແປກໆ ໃຫ້ພວກເຈົ້າເບິ່ງຢູ່ຕ່າງປະເທດເນາະ. ແຕ່ຂ້ອຍໄປຢູ່ຕ່າງປະເທດ ກໍຢາກໄປເບິ່ງອາຫານບ້ານເຮົາບາດນີ້. ຢ້ານພວກເຈົ້າຢາກເບິ່ງອັນປະເທດນອກ ໄປເບິ່ງປະເທດນອກ. ອ້າວລູກ ບາຍເພິ່ນມາ. ໂອເຄ ເພາະສະນັ້ນເດີ ພໍຫອມປາກຫອມຄໍກ່ອນຈະເຂົ້າປ່າດົງ. ໂອເຄ ບາຍ.